ທັກທາຍສະບາຍດີ FC ທຸກຄົນເນາະ. ມື້ນີ້ກໍເປັນມື້ເລີ່ມແລ້ວໄດ໋ ວ່ານີ້ທຸກຄົນ ເລີ່ມງານບ່າວຮຽງແລ້ວໄດ໋ ເລີ່ມແລ້ວ. ນັບຕັ້ງແຕ່ມື້ນີ້ ຫຼືວ່າວິນາທີນີ້ເປັນຕົ້ນໄປເນາະ ກະແມ່ນວ່າເລີ່ມເຂົ້າສູ່ງານບ່າວຮຽງເນາະທຸກຄົນ. ໄດ້ຫຍັງກິນພານໃຫຍ່? ໂອ້ຍ ລາບໝູປ່ານີ້ ແນະ ໃຜໄດ້? ໂອ້ຍ ກໍໄດ້ເອງນີ້ແຫຼະ. ໄດ້ຕອນໃດຫວາ ຄືບໍ່ຮູ້ນຳ? ໂອ້ຍ ເອົາຢານີ້ແຫຼະ. ໂອ້ ຂຶ້ນກັບບ່າວສັນຍາບໍ່? ແມ່ນ. ໂອ້ ເປັນຕາແຊບເວີຍ. ໄປຫາມາເພື່ອງານພານຮຽງໂດຍສະເພາະ. ບໍ່ ໂອ້ ເຈົ້າລາບ ໃຜລະ ພານແອບໍ່ຫະ? ແມ່ນໆ ພານແອຄົນເດີນປ່ານີ້ ຊິເປັນອັນພໍ່ຄົວມື້ນີ້ ເຂົ້າຄົວ. ໂອ້ ເປັນຕາແຊບ. ຊິຄົວ ຄົວໃຫ້ເພິ່ນ ຊິລອງຊີມສີມືເດີ ວ່າມັນຊິແຊບຫຼືບໍ່ເນາະ. ແມ່ນ. ໂອ້ຍ ຄັກໃດ໋. ກໍແລ້ວກັບ ໂອ້ ເກົ່າ ແຕ່ວ່າຢາກໄດ້ສັງກະສີອັນທີ່ຂຶ້ນໄປຫັ້ນນະ. ມັນຊິແບກບໍ່ໄດ້ຕິເນາະ. ແມ່ນ ຄັນແບກ ແບກບໍ່ໄດ້ເດີເວີຍ. ໂອເຄເນາະ. ແມ່ນ. ໂອເຄ. ມື້ນີ້ເບິດມື້ ແລ້ວກະມື້ອື່ນອີກເບິດມື້ ສອງມື້ ແລ້ວກະມື້ຮືອີກ ເປັນມື້ທີສາມ ຄືວ່າຊິໄປສົ່ງເຂີຍເນາະ. ຕອນນີ້ເຮົາຍ່າງເຂົ້າມື້ທີໜຶ່ງແລ້ວ. ເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນບໍ່? ເລີ່ມຕົ້ນມື້ນີ້. ແມ່ນ ອີກ 3 ວັນໄດ໋ນີ້. 3 ວັນສອງອີກແລ້ວ. ຍັງຄາຄໍເຮົາໜຶ່ງມື້ນີ້ ສອງມື້ອື່ນ ສາມມື້ຮືໄປສົ່ງເຂີຍ ສາມມື້ງານບ່າວຮຽງມື້ນີ້. ນີ້ເດ້ນີ້ ເຕັນເພິ່ນກໍເອົາລົງມາເປັນທີ່ຮຽບຮ້ອຍແລ້ວທຸກຄົນ. ບໍ່ໄດ້ທຳມະດາໃດ໋ ເຈົ້າບ່າວກໍໄດ້ເປັນເບິດ ອີ່ຫຍັງກໍເປັນເບິດ. ຮະ ເພິ່ນສານໃຫ້ນີ້ໄດ໋ນີ້ ທຸກຄົນເຂົາຍອມແຫຼະ ເພິ່ນວ່າເພິ່ນບໍ່ຍອມ. ບ່າວຮຽງເພິ່ນບໍ່ຍອມ ເພິ່ນລົງມືສານເອງ. ບໍ່ໄດ້ທຳມະດາໃດ໋ ບ່າວຮຽງເປັນເບິດທຸກສິ່ງທຸກຢ່າງ. ໂອ້ ມັນກໍໂພດ. ສານກໍເປັນປານຕໍ່. ຮະ ໃຫ້ຫຼານເບິ່ງກ່ອນ. ອັນນີ້ກໍຄົນດັງບ້ານໂພນສະຫວັນນີ້ເຮີ້ຍ. ແມ່ນບໍ່ ມາງານຫຼານບໍ່ນີ້? ແມ່ນ. ຄົນດັງເດ້ນີ້. ມາງານບ່າວບຸນຮຽງແລ້ວ ປາບໍ່ໄດ້ແລ້ວເຮີ້ຍ. ລອງຫົວໃຫ້ເຮົາເບິ່ງແດ່ນະເຮີ້ຍ. ຂາຍໄດ້ບໍ່ສຽງຫົວຕົວ? ໂອ້ຍ. ໂອ້ ວ່າຊິໄປຫາຕຽງເນາະ. ແມະ ຕຽງມີສີ່ຂາເນາະ ຫາມຫ້າຄົນກໍບໍ່ຫາມເລີຍນາຍພານ. ໂອ້ ເມຍເຮັດພັດງາມ ບາດພໍ່ເຮັດຕິ ເພິ່ນໂຄ້ງລົງມາຮອດພີ້ເລີຍ ເພິ່ນບໍ່ໄດ້ຈາກແນວນີ້ເນາະ. ໂຄ້ງຮອດພີ້ ກົງຄຸງນຸ່ງເລີຍ ປັນຫາງຄິ້ວຜູ້ສາວ. ໂຕກໍໃບຕອງແນວນີ້ແຮະ ຄັນບໍ່ກໍແນວນີ້ມັນຊິຂາດບໍ່ຊະ? ກໍບາງທີບໍ່ໄດ້ຂີ່ຄູ ເຄີຍບໍ່ໄດ້ຂີ່ຄູ. ໂອ້ ຢ້ານວ່າກໍເຫງົາມັນບໍ່ຂາດຫັ້ນດອກນີ້. ໂຕເຄີຍບໍ່? ກໍເຄີຍແຫຼະ ຄັນກໍຂາດກໍແມ່ນລົງແຕ່ກົກມັນ. ອັນນີ້ກໍຂາດ ໃຜຊິບໍ່ເຄີຍ ຄັນມັນຂາດແມ່ນແຫຼະ. ໂອ້ ຮະ ເນຍ ຮະ ມາຍໍເບຍ ບໍ່? ໂອ້ ເອົາມາສົ່ງເທົ່າໃດລະ? 80 80. ແມ່ນລະລຸງ ຮະ ລົ້ມແລ້ວບໍ່ລະງົວ? ແລ້ວຮຽບຮ້ອຍແລ້ວ. ຮະ ແລ້ວເຂົາເຂົ້າມາ. ໂອ້ ໂອເຄ ໂອເຄ ເບຍກໍມາແລ້ວເດ້. ໂອ້ ຊິຖອຍໄປຮອດໃສເສຍ? ຖອຍຈົນຮອດໝ່ອງເຂົາບອກວ່າພໍ. ໂອ້ ແມ່ນ ໆ ເຂົາບອກວ່າພໍຊິເຊົາບໍ່ຊະ? ຈັກລັງນີ້ເສຍ? ລັງໜຶ່ງ 12 ຂວດ. ເສຍເພິ່ນມາສົ່ງ. ຮະ ໂອ້ ເພິ່ນຍ່າງຫັ້ນບໍ່ເນາະ? ຢ້ານວ່າເປັນຍ່າງ. ໂອ້ ບໍ່ໄດ້ຍົກຊ່ອຍເດີ. ຂອງເຈົ້າບໍ່ໄດ້ຈ້າງຂ້ອຍ. ຈ້າງແມ່ຊະຊິຍົກຊ່ອຍ. ບໍ່ວ່າຫຍັງ ບໍ່ວ່າຫຍັງ ບໍ່ວ່າ ບໍ່ວ່າບໍ່? ຮະ ບໍ່ໄດ້ກິນດອກມື້ອື່ນ ມື້ຮືຜູ້ຈັກຊິກິນ. ແລ້ວແຕ່ສະດວກ. ຍັງມື້ຮື ໂອ້ ເພິ່ນວ່າລັງໜຶ່ງ 12 ຂວດ ເວົ້າເປັນຕາຢາກໄດ້ຫຼາຍໆແທ້. ເວົ້າເປັນຕາຢາກກິນເນາະ. ຊີ້ນກໍມາເປັນທີ່ຮຽບຮ້ອຍແລ້ວເວີຍ. ໂອ້ ຄົນງາມເວີຍ ຄົນດັງປະຈຳໂພນສະຫວັນ. ດັງແລ້ວເນາະ. ຈັກວ່າຄົນດັງ ຄົບຈົບຂອງງານນີ້ນະ ແມ່ເສີດພີ່ນ້ອງ. ເອງເຫັນແຕ່ຢູ່ໃນໂທລະສັບ ບັດນີ້ເອງມາເຫັນໂຕຈິງເລີຍ. ໂຕຈິງສຽງຈິງເດີ ເດີພີ່ນ້ອງເດີ. ງາມເຮີ້ຍ ງາມ ງາມ ງາມ. ແນວນັ້ນ ເອີຍ ແມ່ເສີດ ໂດຍ ໂຕກະຖ່າຍເອົາເອງເດ້ຕິເຮີ້ຍ ເອງກໍຢາກອອກກ້ອງນຳໂຕໝໍນີ້. ແນ່ນອນ ຕ້ອງເຂົ້າຢູ່ແລ້ວເດີ ກ້ອງເດີ. ບໍ່ແລ້ວ ຖ່າຍເອົາດຽວນີ້ເຮີ້ຍ. ນັດແຕ່ມື້ນີ້ຮອດມື້ອື່ນ. ບໍ່ ຮອດມື້ຮືວັນອາທິດໄປສົ່ງເຂີຍ. ໂອ້ ເຂົ້າແນ່ນອນ ກ້ອງແມ່ເສີດນະ ບໍ່ຕ້ອງຫ່ວງ. ໂອເຄ ໂອເຄເນາະເຮີ້ຍ. ວ່າຊີ້ນໄຂ່ ເພິ່ນວ່າບໍ່ຢາກ ມາຢາກ ມາຢາກກັບປ້ອມເອື້ອຍ. ຈັກແຮະ ຜັດເຄີມມາກອກເຮົາບາດ ບາດຊີ້ນໄຂ່ ເພິ່ນວ່າບໍ່ຢາກ ມາຢາກກັບປ້ອມ. ໃຫ້ອີອັນນັ້ນຈັກຍັງຈັກພະ. ປ້າລົງມາບໍ່ປ້າຮະ ປ້າລົງມາບໍ່ປ້າ ປ້າ. ຢາກກະປ້ອມ. ຊຸມຊີ້ນນະຊອຍແລ້ວບໍ່ ຫຼືວ່າເຫຼືອແຕ່ກະດູກບໍ່ຕົວະ? ໂອ້ ຊີ້ນບໍ່ຕົວະ ກິນ ໝົດ ແຖວຜູ້ເຖົ້າ. ໂອ້ ແມ່ນໆ ຊີ້ນເຂົາຊອຍເບິດແລ້ວວ່າຊັ້ນ. ກະດູກຄືບໍ່ຟັກແລ້ວຊະ ບໍ່ຕົວະ. ໂອ້ ມາອີກແລ້ວ ລອບສອງເນາະທຸກຄົນ. ເມື່ອກີ້ນີ້ມາລົງເລີຍເດ້ ອັນກຳລັງໄດ້ 80 ເນາະ ເຫຼືອອີກ 70 ເດ້. ຢານີ້ 80 ລອບນີ້ ລອບນີ້ ລອບ 70 ພໍດີ ລວມແລ້ວ 150 ເນາະ. ໂອ້ ຄົບບໍ່ບາດນີ້? ຄົບ ຄົບ. ພໍແລ້ວ ຄັນຮອດ 100 ຮອດ 150 ກໍແມ່ນພໍແລ້ວ. ແມ່ນບໍ່? ໂອ້ ຢ້ານວ່ານັບບໍ່ເຖິງ ຂ້ອຍແຫຼະນັບບໍ່ເຖິງລຸງ. ເຈົ້າແຫຼະຈະນັບບໍ່ເຖິງ ຂ້ອຍນັບເຖິງກໍພໍ. ໂອ້ ເນາະ ເພາະວ່າຂ້ອຍມັນຕ່ຳ ຂ້ອຍເລີຍນັບບໍ່ເຖິງ. ຢ່ານັ່ງ ຢ່ານັບຢູ່ໝ່ອງຕ່ຳຕິ ຂຶ້ນນັບຢູ່ໝ່ອງມັນສູງ. ລວມແລ້ວ 150 ແກັດທຸກຄົນ. ບໍ່ທັນໄດ້ລົງ ຈະມາລວມຈັ່ງໃດ? ກໍມາສົ່ງ ບໍ່ທັນໄດ້ລວມຢູ່. ໂອ້ ໂອເຄ ຍັງຢູ່ໝ່ອງໃຜໝ່ອງມັນ ຍັງວ່າລວມ. ແມ່ນໆໆໆ ໂອ້ ຕາຍ ໂອເຄ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງແນວ. 30 ຄູນ 5 ອອກມາ ສາມຫ້າ 15. ອັນນີ້ມັນອັນນີ້ ກໍ 155. 30 ຂາ ຂາລະຫ້າລັງ. ຫຼັງຈາກທີ່ວ່າເຮົາໄດ້ລົງເບຍເປັນທີ່ຮຽບຮ້ອຍແລ້ວເນາະ ສ່ວນນາຍພານນີ້ກະຊິໄດ້ໄປພຸ້ນແຫຼະ ຢູ່ໃນຄົວພຸ້ນແຫຼະ ຄົວຊີ້ນຄົວໄຂ່ເນາະ. ສຳລັບນາຍພານນີ້ກໍຂໍປິດວິດີໂອສ່ຳນີ້ເນາະທຸກຄົນ. ແມ່ນບໍ່? ຂອບອົກຂອບໃຈ FC ທຸກຄົນທີ່ວ່າໄດ້ຄອຍຕິດຕາມນາຍພານຕັ້ງແຕ່ຕົ້ນຈົນຈົບເນາະ.